ສະບາຍດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ເນາະ, ອາຍຸນຊິພາທຸກຄົນໄປຮັບຊົມຮັບຟັງເລື່ອງກ່ຽວກັບເວນກຳ ຫຼືວ່າບາບກຳເນາະ, ເຊິ່ງວ່າເປັນເລື່ອງລາວຂອງຄອບຄົວໜຶ່ງ. ອາຍຸນຊິຕັ້ງຊື່ເປັນນາມສົມມຸດເນາະວ່າຄອບຄົວອ້າຍທິດຈອຍກໍໄດ້ເນາະ. ເຊິ່ງວ່າອ້າຍທິດຈອຍນີ້ ລາວກະເປັນນາຍພານເນາະ ທີ່ວ່າມັກເຂົ້າປ່າຫາລ່າສັດ ແລ້ວກະມີອາຊີບເຮັດໄຮ່ນາຮົ້ວສວນທົ່ວໄປນີ້ແຫຼະ. ລາວເອງກະເປັນຄົນຫຸ່ນໃຫຍ່ບຶກບືນເນາະ, ໜ່ວຍກ້ານດີ, ຜິວດຳ, ມີໜວດ ແລ້ວກະເມຍລາວກຳລັງຖືພາເນາະ, ກຳລັງແບບທ້ອງ ໃກ້ຄອດແລ້ວແຫຼະ 8-9 ເດືອນແລ້ວເນາະ, ຖືວ່າເດືອນແຮມເດືອນຄອງແລ້ວ. ເຊິ່ງວ່າເມຍລາວກໍໄດ້ຫ້າມເນາະວ່າ ບໍ່ຢາກໃຫ້ເຂົ້າປ່າລ່າສັດເນາະ, ບໍ່ຢາກໃຫ້ເຂົ້າປ່າລ່າສັດ ເພາະວ່າເມຍຍັງທ້ອງເດ້, ຢ້ານວ່າບັດເຂົ້າໄປແລ້ວ ບັດເມຍເຈັບທ້ອງ ຊິເກີດລູກ ຊິຄອດລູກຫັ້ນ ຢ້ານບໍ່ມີຜູ້ມາເບິ່ງມາແຍງຫັ້ນນະ, ບໍ່ມີຜູ້ມາດູແລ. ລາວກໍຕັດສິນໃຈບໍ່ໄດ້ໄປເນາະ, ເຊິ່ງວ່າກ່ອນໜ້ານັ້ນ ລາວກໍໄດ້ໄປພົບກັບລູກລີງໂຕໜຶ່ງເນາະ, ເຊິ່ງວ່າແມ່ມັນຫັ້ນຖືກນາຍພານຍິງຕາຍນະ, ແຕ່ວ່າລູກມັນເຂົາປ່ອຍເນາະ, ເຂົາປ່ອຍໄປຢູ່ປ່າ ແລ້ວລາວໄປເຫັນ ລາວກໍເອັນດູສົງສານຫັ້ນນະ, ແບບມັນຮ້ອງ ແບບຮ້ອງຫາແມ່ມັນແຫຼະ, ລາວກໍເລີຍເອົາມາລ້ຽງເນາະ. ເຊິ່ງວ່າລ້ຽງມາກໍໄດ້ຫຼາຍປີແລ້ວ, ຈົນວ່າລີງໂຕນັ້ນນະ ມັນກໍໄດ້ເຕີບໂຕໃຫຍ່ ຈົນມີກະທັ່ງມື້ໜຶ່ງ ເຊິ່ງວ່າລາວກັບເມຍລາວເນາະ ໄດ້ພາກັນໄປໂຮງໝໍ ຫຼືວ່າໄປກວດທ້ອງອີ່ຫຍັງຫັ້ນແຫຼະ, ເພາະວ່າເມຍລາວຮູ້ສຶກເຈັບທ້ອງຄືຊິຄອດລູກນີ້ແຫຼະ. ແບບລູກກໍລູກຫົວຊາວເນາະ, ບາດນີ້ກໍພາກັນໄປໂຮງໝໍ. ລະຫວ່າງທີ່ລາວກັບມາເຮືອນເນາະ ກໍປາກົດວ່າມີເດັກນ້ອຍຢູ່ໃນໝູ່ບ້ານນັ້ນແຫຼະ ແບບວ່າເດັກນ້ອຍນະເອົາໄມ້ໄປແຍ່ ຫຼືວ່າໄປແກ້ງໄປຕີລີງທີ່ວ່າລາວລ້ຽງໄວ້ຢູ່ເຮືອນຫັ້ນນະ. ໄປແກ້ງໄປຕີລີງ ໄປຫຍອກມັນ ຈົນວ່າລີງໂຕນັ້ນມັນໂມໂຫ. ລີງມັນໂມໂຫ ແບບມັນຢາກຮ້າຍເດັກນ້ອຍນະ ແບບໄປແກ້ງມັນ, ແຕ່ວ່າລີງມັນກໍໄປບໍ່ໄດ້ດອກ ເພາະວ່າຖືກລ່າມໂສ້. ອ້າຍທິດຈອຍລາວກໍລ່າມໂສ້ໄວ້. ເມື່ອອ້າຍທິດຈອຍກັບເມຍເນາະ ຂັບລົດມໍເຕີໄຊມາຈາກໂຮງໝໍປັບ ກໍເຫັນເດັກນ້ອຍມັນກຳລັງຫຍອກແກ້ງດ້ວຍຄວາມມ່ວນຊື່ນນະ, ລາວກໍຈອດລົດ ລາວກໍລົງໄປຮ້າຍເດັກນ້ອຍໂລດເນາະ, ແບບໄປດ່ານະ ແບບວ່າ ໂອ້ຍ ລູກໃຜຫຼານໃຜຄືມາດື້ຄືມາມຶນແທ້ໆ ວ່າຊັ້ນ, ສູຊິໄປແກ້ງໄປຫຍອກມັນເຮັດຫຍັງ ວ່າຊັ້ນ. ມັນກໍໂມໂຫຄືກັນກັບຄົນນີ້ແຫຼະ, ຖ້າເກີດວ່າມັນກັດມາເດ້ ມັນຂົບມັນກັດມາ ກູຊິບໍ່ໄດ້ເສຍເງິນບໍ່? ລາວກໍຢາກຮ້າຍ ລາວກໍດ່າເດັກນ້ອຍ, ຈຸນັ້ນເດັກນ້ອຍນະກໍແລ່ນໜີໄປເລີຍນະ. ບາດນີ້ລາວກໍຄິດວ່າ ໂອ້ ຄັນເອົາປະເອົາໄວ້ນີ້ອີກ ຢ້ານເດັກນ້ອຍຊິມາແບບມາຫຍອກມາແກ້ງອີກ, ລາວກໍເລີຍຊິເອົາໄປໄວ້ເທິງເຮືອນນະ. ລາວກໍກຳລັງຊິເຂົ້າໄປປົດໂສ້ເນາະ, ເຊິ່ງວ່າລີງໂຕນັ້ນມັນກໍຄຸ້ນເຄີຍແຫຼະ ຄືແຕ່ລະມື້. ແຕ່ວ່າມື້ນັ້ນຫັ້ນ ຫຼືວ່າເປັນນຳຊ່ວງອາກາດມັນຮ້ອນບໍ່ ຕອນບ່າຍນະ, ລາວກຳລັງຊິໄປປົດໂສ້ເນາະ, ກໍປາກົດວ່າລີງທີ່ລາວລ້ຽງໄວ້ ກະໂດດມາກັດແຂນລາວ. ກະໂດດມາກັດແຂນລາວ, ເຊິ່ງວ່າ ໂອ້ເນາະ ແຂ້ວລີງຫັ້ນນະ ແຂ້ວຂອງມັນ ມັນກະແຫຼມຄົມເນາະ ຍາວຈົນເປັນຂໍ້ມືພຸ້ນແຫຼະ. ກັດສັນຊາດຕະຍານຂອງລີງເນາະ, ເວລາມັນກັດປັບ ມັນກະຊິກະທົກຂຶ້ນນະ, ມັນຊິກະກັດແລ້ວມັນກະຊິສະບັດ ກັດແລ້ວມັນກະຊິສະບັດ. ມັນກະກັດຈົນວ່າເສັ້ນເອັນຢູ່ບົນແຂນລາວນີ້ແບບມັນສີກຂາດນະ, ເສັ້ນເອັນສີກຂາດ, ເລືອດໄຫຼບໍ່ຢຸດເລີຍ. ລາວກໍຢາກຮ້າຍເນາະ ຢາກຮ້າຍ. ບາດນີ້ດ້ວຍຄວາມທີ່ວ່າໂມໂຫໂທໂສນະ ແບບເທິງລາວເຈັບ ເທິງລາວຢາກຮ້າຍ, ລາວກໍຈັບຄໍລີງນະ ລາວກໍຄວ້າໄດ້ພ້າ ອັນນັ້ນ ຟັນຫົວມັນວິດນະ, ເອົາພ້າແບບ ເອົາສັນພ້ານະ ບໍ່ແມ່ນເອົາບ່ອນຄົມໆມັນດອກ, ເອົາສັນທາງຫຼັງມັນ ກໍຟັນຕີໃສ່ຫົວມັນເນາະ. ມັນກໍແຮ່ງຢາກຮ້າຍອີ່ຫຼີ ມັນເຈັບແຮ່ງມັນຢາກຮ້າຍ ມັນກໍກະໂດດມາອີກ ຊິມາກັດລາວ. ໂຢ ລາວວ່າ ມຶງເກັ່ງບໍ່ ມຶງສູ້ກູບໍ່ ລາວວ່າ. ລາວກໍຈັບຄໍລີງກົດລົງ ແລ້ວກໍພ້າລາວຟັນຂາລີງເນາະ, ຟັນຂາ ຟັນແຂນ ພໍດີຂາດເຄິ່ງເລີຍ. ລີງນັ້ນແຂນຂາຂາດ, ລາວກໍໂຍນລົງໄປພື້ນດິນ, ມັນກໍດີ້ນກະແດ່ວກະແດ່ວດ້ວຍຄວາມເຈັບປວດເນາະ. ບາດນີ້ລາວມາເບິ່ງແຂນລາວ, ທີລາວບໍ່ທັນເຈັບ ລາວມຶນໆນະ, ແຕ່ພໍລາວມາເບິ່ງເລືອດມັນໄຫຼບໍ່ຢຸດ, ລາວວ່າລາວເອົາມືອັດໄວ້ ປິດແຂນໄວ້ນີ້ ເລືອດກຳລັງຍ້ອຍ ແບບຄ້າຍໆຄືເຮົາເປີດນ້ຳກອກ ເລືອດໄຫຼ ມັນໄປຖືກກັບ ເສັ້ນເລືອດນະ ເສັ້ນເລືອດໃຫຍ່ຫຍັງ. ໂອ້ ບາດນີ້ລາວຢາກຮ້າຍເນາະ ລາວກໍຍ່າງໄປ ລາວກໍຕີນກະຖືບ ກະຖືບໃສ່ລິງໂຕນັ້ນນະ ຢຽບກະຖືບລິງໂຕນັ້ນ ຈົນວ່າຕາຍຄາຕີນນະ ຫົວນີ້ຈົນວ່າເລະເລີຍແຫຼະ ຫົວລິງ ຕາມັນຈົນສວດອອກມາ ດ້ວຍຄວາມທີ່ວ່າລາວຢາກຮ້າຍເນາະ. ບາດນີ້ລາວກໍເອົາຈີກເສື້ອຜ້າມັດຂຽນຂີ້ຂຽນໄວ້ ເມຍລາວຫັ້ນໄດ້ແຕ່ຮ້ອງໄຫ້ເນາະ ເຫັນຕົກໃຈນະ ໄດ້ແຕ່ຮ້ອງໄຫ້. ລາວກໍພາຕົວເອງໄປໂຮງໝໍ ມື້ໜຶ່ງກໍຂັບລົດພາຕົວເອງໄປໂຮງໝໍ ໄປຫຍິບກໍ ໂອ້ຍ ຫຍິບຫຼາຍເຂັມເຕີບເນາະ ແລ້ວກໍເຮັດແຜສັງມາດີ ດີກໍປາກົດວ່າໃນຄືນນັ້ນອີກເນາະ ເມຍລາວເຈັບທ້ອງ ເຈັບທ້ອງຊິຄອດລູກ ເຈັບທ້ອງ. ບາດນີ້ລາວກໍເລີຍຢາກຮ້າຍແດ່ ດ້ວຍຄວາມທີ່ວ່າລາວເຈັບແຂນແດ່ ມັນເດິກດື່ນ ໄດ້ເວລານອນລະ ລາວກໍຢາກຮ້າຍໃຫ້ເມຍລາວ ລາວ ໂອ້ ລາວວ່າ ປານໃດຊິເກີດຈັກເທື່ອນີ້ ລາວວ່າ ເຈັບທ້ອງມານີ້ຫຼາຍເທື່ອແລ້ວກໍຍັງບໍ່ເກີດຫັ້ນນະ. ຜູ້ຍິງມັນຊິມີແບບເຈັບທ້ອງເຕືອນເນາະ ເຈັບແບບເຈັບຢູ່ຈັ່ງຊັ້ນແຫຼະນະ ແຮ່ງເຮົາເປັນລູກຫົວສາວ ເຮົາກໍບໍ່ຮູ້ແລ້ວວ່າມັນຊິເກີດຕອນໃດເນາະ. ບາດໜຶ່ງເຈັບ ບາດໜຶ່ງດີຈັ່ງຊັ້ນແຫຼະ ບາງເທື່ອກໍຢ້ານວ່າເຈັບທ້ອງ ຖ່າຍໜັກຖ່າຍເບົາບໍ່ຫຍັງ ເວົ້າໄປນະ ລາວກໍຫງຸດຫງິດເນາະ ຜູ້ເປັນຜົວ ດ້ວຍຄວາມທີ່ວ່າລາວເຈັບແຂນແດ່ ລາວກໍວ່າ ນອນໆ ລາວວ່າ ຄັນມັນຊິເກີດລູກກໍເກີດຢູ່ກັບເຮືອນນີ້ແຫຼະ ລາວວ່າ ຄັນຊິຄອດກໍຄອດຢູ່ເຮືອນນີ້ແຫຼະ ລາວວ່າ ບໍ່ຕາຍດອກ ລາວວ່າ ຂ້ອຍຊິໄປຫາຄົນແຖວບ້ານມາເກີດໃຫ້ດອກ ວ່າຊັ້ນ. ຄວາມໝາຍວ່າເມຍລາວຢາກໄປໂຮງໝໍຫັ້ນນະ ລາວກໍບໍ່ພາເມຍໄປເນາະ ກໍແບບ ຄືລາວໄປແລ້ວວັງເວັນນີ້ເດ້ ເມຍວ່າເຈັບທ້ອງຄືຊິເກີດລູກ ລະພາໄປ ສຸດທ້າຍກໍວ່າເຈັບຊື່ໆເນາະ ແບບວ່າປາກມົດລູກບໍ່ທັນເປີດຫຍັງຫັ້ນນະ ຊ່ອງຄອດບໍ່ທັນເປີດ ມັນເຈັບຊື່ໆ ເຂົາວ່າເຈັບເຕືອນຫັ້ນແຫຼະ ກໍບໍ່ທັນເກີດ ລາວວ່າພາໄປບາດໃດກໍບໍ່ທັນເກີດຈັກເທື່ອ ລາວກໍຫງຸດຫງິດດ້ວຍຄວາມທີ່ວ່າເຈັບແຂນແດ່ ກໍເລີຍບອກເມຍນອນໆ ນອນ ບາດນີ້ເມຍກໍປວດທ້ອງເນາະ ນອນຄ້າງໂອດໂອຍຢູ່ຈັ່ງຊັ້ນແຫຼະ ຊິປຸກຜົວກໍຢ້ານຜົວຮ້າຍເນາະ ຄືວ່າເຈົ້າຂອງກໍຄືຊິບໍ່ເກີດດອກ. ບາດນີ້ເລີ່ມເຈັບແຮງເຂົ້າ ແຮງເຂົ້າເນາະ ເອີ້ນວ່ານ້ຳຄາວປານະ ພາສາໄທກໍວ່ານ້ຳຂ້ອມເນາະ ນ້ຳຫຍັງເຂົາເອີ້ນ ນ້ຳຄາວປາຂອງຜູ້ຍິງອອກຫັ້ນນະ ມັນຊິເກີດແລ້ວຈັ່ງຊັ້ນ. ມາບາດນີ້ປຸກອ້າຍທິດຈອຍນະ ກໍລຸກມາເບິ່ງເນາະ ກໍແມ່ນອີ່ຫຼີເນາະ ມີນ້ຳມີຫຍັງອອກ ລາວກໍເລີຍຊິພາໄປໂຮງໝໍ ລາວກໍເຈັບແຂນ ພາໄປບໍ່ໄດ້ ລາວກໍເລີຍໄປເອີ້ນເອື້ອຍເອີ້ນນ້ອງນະ ຍາດຕິພີ່ນ້ອງມາເບິ່ງເນາະ ມາເບິ່ງ ເຂົາກໍເລີຍ ໂອ້ຍ ບໍ່ໄປໂຮງໝໍກໍໄດ້ດອກ ມັນເຈັບຊີ້ ຄວາມໝາຍວ່າຄັນຊິເອົາໄປກໍຕ້ອງລຳບາກເນາະ ໃສ່ລົດອີແຕນໄປນະ ເພາະວ່າເສັ້ນທາງມັນກໍຄືຮູ້ລະ ທາງບ້ານນອກເນາະ ທາງຂີ້ຫີນດິນແດງ ມີບວກມີຕົມ ລຳບາກນະ ພໍດີຊິຄອດຢູ່ກາງທາງເລີຍ ຄັນວ່າຊິເອົາລົດ ລົດດີໆບໍ່ມີນະໃນໝູ່ບ້ານ ມີແຕ່ລົດອີແຕນແຫຼະດີສຸດແຫຼະ ລົດໄຖນານີ້ ກໍເລີຍວ່າຄອດຢູ່ບ້ານນີ້ແຫຼະ ເອີ້ນພວກເຂົາເຄີຍ ພວກໝໍຕຳແຍຫຍັງນະ ພວກເຂົາເຄີຍເກີດນະ ກໍມາທຳຄອດໃຫ້ເນາະ. ໂອ້ ເມຍລາວຮ້ອງດ້ວຍຄວາມທໍລະມານ ເຈັບປວດ ໝໍກໍບີບທ້ອງເນາະ ແບບວ່າມັນເກີດຍາກນະເດັກນ້ອຍ ບີບທ້ອງ ບີບທ້ອງ ບີບຈັ່ງໃດກໍຄືຈັ່ງວ່າອອກຍາກອອກຊ້າແທ້ໆ ພັດອອກມາເນາະ ກໍປາກົດວ່າເດັກນ້ອຍນະຫັ້ນ ແບບເກີດຍາກແລ້ວນະ ແມ່ນເກືອບຕາຍແຫຼະ ຜູ້ເປັນແມ່ ແຕ່ຄອດອອກມາປັບ ກໍປາກົດວ່າເດັກນ້ອຍນະ ແຂນຂາຂາດເນາະ ຫຼືວ່າແຂນດ້ວນ ພາສາໄທ ແຂນດ້ວນຂາດ້ວນ ແບບເກີດມາແລ້ວບໍ່ມີແຂນບໍ່ມີຂາຫັ້ນນະ ເປັນຄົນແຂນດ້ວນ ກໍບໍ່ເຖິງວ່າຂາດຈົນວ່າຈ້ຳດອກ ມັນຂາດຄືແຖວຄໍແຖວຫຍັງຫັ້ນນະ ຂາດ ຂາກໍຂາດ ຂ້າງດຽວກັບທີ່ວ່າອ້າຍທິດຈອຍນີ້ໄດ້ເອົາຜ້າຕັດຂາລິງນະ ຕັດຂາຕັດແຂນມັນຂ້າງດຽວກັນເລີຍ ແບບດຽວກັນເລີຍນະ ລັກສະນະ ລູກລາວເກີດມາເປັນແນວນັ້ນເນາະ. ບາດນີ້ໄທບ້ານກໍຕົກໃຈ ໄທບ້ານກໍຕົກໃຈ ແຕ່ວ່າເດັກນ້ອຍຂົນຫຼາຍໆ ຂົນນະ ຂົນຫຼາຍຂະໜາດນະ ໜ້ານີ້ ໂອ້ ມີແຕ່ຂົນ ເບິ່ງໄປເບິ່ງມາຄືລິງນີ້. ລາວໄດ້ລູກຜູ້ຊາຍເນາະ ລາວເອງກໍຕົກໃຈເນາະ ຊັອກກັບເຫດການທີ່ເກີດຂຶ້ນ ມາຄິດໃນໃຈວ່າ ໂອ້ ແມ່ນຄືຜູ້ເຖົ້າຜູ້ແກ່ເພິ່ນເວົ້າອີ່ຫຼີວ່າ ເວລາເມຍຖືພາຄາທ້ອງ ບໍ່ໃຫ້ຂ້າສັດຕັດຊີວິດເນາະ ມັນຊິເປັນບາບເປັນກຳ ແລ້ວລູກຈະເກີດມາ ລູກຈະຊິຮັບເຄາະຮັບເຂັນແບບນັ້ນຫັ້ນນະ. ແມ່ນຄືໂບລານເພິ່ນເວົ້າອີ່ຫຼີ ເພິ່ນວ່າ ລາວກໍຄິດໜ່າຍ ຄິດຕົກໃຈນະ ຮູ້ສຶກຜິດຂະໜາດ ລາວວ່າ ຕອນຂ້າລິງຕອນນັ້ນຍັງບໍ່ໄດ້ຮູ້ສຶກຜິດ ຮູ້ສຶກສະໃຈ ແຕ່ພໍມາເຫັນສະພາບລູກຕົວເອງເກີດມາແລ້ວ ຮູ້ສຶກຜິດທັນທີເລີຍ. ບາດນີ້ລູກກໍເກີດມາ ກໍຊິເຮັດແນວໃດເນາະ ເດັກນ້ອຍບໍ່ທັນຕາຍເດ້ຊັ້ນ ກໍລ້ຽງເນາະ ລ້ຽງມາຈັ່ງຊັ້ນລະ ກາຍເປັນຄົນພິການມາຕັ້ງແຕ່ເກີດ. ແຕ່ວ່າລູກລາວນີ້ ແຕ່ພໍໃຫຍ່ຂຶ້ນມາເນາະ ແບບດື້ ດື້ນະ ດື້ແບບລ້ຽງຍາກວ່າຊັ້ນຊະ ດື້ແບບລິງໂລດ ຊົນເລີຍ ໄປເລີຍ ທັງໆທີ່ວ່າແຂນຂາດ້ວນ. ໃຫຍ່ມາເນາະ 4-5 ປີ 6-7 ປີນີ້ ປີນກົກໄມ້ນີ້ເກັ່ງຂະໜາດ ລູກລາວນະ ປີນກົກໄມ້ນີ້ ຂະໜາດວ່າແຂນຂາດ້ວນນີ້ ຂຶ້ນກົກໝາກຂາມ ກົກໝາກມ່ວງ ຂຶ້ນໄວຂະໜາດນະ ກະໂດດໄປງານນັ້ນງານນີ້ ແບບລີງໂລດນະ ແບບລີງໂລດ ລູກລາວ ອາຍຸໄດ້ປະມານ 10 ປາຍປີເນາະ ແບບວ່າເພິ່ນຫັ້ນໄປໂຮງຮຽນກັບໝູ່ນີ້ແຫຼະ ຊ້ອນຂີ່ລົດຖີບໄປ ຈັກກະຍານນີ້ ກະພໍດີລົດ 10 ລໍ້ເນາະ ລົດເຮັດທາງ ລົດຂົວທາງ ມາຢຽບ ລູກຫັ້ນຕາຍ ຢຽບແບບ ຢຽບຮ່າງກາຍນະ ແບບຫົວນີ້ເລະເລີຍ. ພໍເພິ່ນໄປເບິ່ງສົບລູກເພິ່ນເອງນັ້ນ ສະພາບດຽວກັບລີງເລີຍທີ່ເພິ່ນຂ້າ ແບບເພິ່ນຂ້າລີງ ເພິ່ນຕັດແຂນຕັດຂາ ແລ້ວກະກະຖືບຫົວມັນຈົນຫົວແບນ ຫົວເລະ ສະພາບລູກເພິ່ນແບບດຽວກັນເລີຍ. ແບບວ່າເກີດມາຊົດໃຊ້ເວນຊົດໃຊ້ກຳອີ່ຫຼີເນາະ. ພໍ່ແມ່ກະຮ້ອງໄຫ້ເສຍໃຈເນາະ ເຖິງລູກຊິເປັນຈັ່ງຊັ້ນກະຢ່າແຫຼະ ລູກຜູ້ດຽວເນາະ ກະຮ້ອງໄຫ້ເສຍໃຈ ສ່ຳວ່າຕາຍທັງເປັນແຫຼະ ຜູ້ເປັນພໍ່ເປັນແມ່ນະ ຕົກນະລົກທັງເປັນຄືເຂົາວ່າແຫຼະ. ຮ້ອງໄຫ້ເສຍໃຈອີ່ຕົນລູກເນາະ ກະເລີຍເປັນຄວາມເຊື່ອເລົ່າຕໍ່ໆກັນມາເລີຍວ່າ ຖ້າເກີດວ່າເມຍທ້ອງເມຍໄສ້ເນາະ ເຂົາບໍ່ໃຫ້ຂ້າສັດຕັດຊີວິດ. ເຫັນບໍ່ ຄືເຂົາເວົ້າວ່າ ຄັນເມຍຢາກກິນເປັດກິນໄກ່ ໃຫ້ກິນໄດ້ເນາະ ແຕ່ວ່າບໍ່ໃຫ້ຜົວຫັ້ນຂ້າ ໄປໃຫ້ຄົນອື່ນເປັນຄົນສັງຫານຫັ້ນນະ ເປັນຄົນເຮັດໃຫ້ເນາະ. ຫຼືວ່າເຮັດແບບໃຫ້ ຄັນວ່າເມຍຈົ່ມປັບກໍໄປເວົ້າໃຫ້ຍາດຕິພີ່ນ້ອງຟັງເນາະ ໃຫ້ເຂົາເຮັດມາໃຫ້ກິນນະ ບໍ່ໃຫ້ແມ່ມານເຫັນວິທີການຂ້າ ຫຼືວ່າເຫັນເລືອດເຫັນຢາງຂອງສັດຫັ້ນນະ. ເພາະວ່າສັດມັນກ່ອນຕາຍມັນກໍມີຄວາມແຄ້ນຢູ່ແລ້ວເນາະ ທຸກຊີວິດລ້ວນແລ້ວແຕ່ຮັກຊີວິດຂອງຕົວເອງເນາະ ມີໃຜຢາກຕາຍດອກເນາະ. ສະນັ້ນແລ້ວ ແຮງອາຄາດຂອງສັດກໍບໍ່ຕ່າງຫຍັງກັບຄົນເນາະ. ມັນກໍມີແຮງອາຄາດ ມີຄວາມຄຽດແຄ້ນໃນຫັ້ນແຫຼະ ເຂົາຈຶ່ງຫ້າມກັນຕໍ່ໆມາເນາະ. ແລ້ວມີອີກເລື່ອງໜຶ່ງ ອັນນີ້ນີ້ບໍ່ແມ່ນເລື່ອງລາວຕຳນານເນາະ ແຕ່ວ່າເປັນເລື່ອງລາວທີ່ເກີດຂຶ້ນຈິງເນາະ ຢູ່ພາຍໃນແຂວງອັດຕະປືນີ້ແຫຼະ ເຊິ່ງວ່າເກີດຂຶ້ນກັບຄອບຄົວໜຶ່ງເນາະ ເຊິ່ງວ່າມີເງິນມີຄຳເນາະ. ອາຍຸນບໍ່ຢາກເວົ້າຫຼາຍເນາະ ຈັກໜ່ອຍມັນຊິໄປຜິດເຂົາຫັ້ນນະ ເພາະວ່າຄົນຢູ່ໃນໃກ້ມໍນີ້ແຫຼະ. ຜົວລາວນັ້ນແບບເຮັດວຽກເປັນພາສີປ່າໄມ້ຫຍັງນີ້ແຫຼະ ແລ້ວກະມັກຍຶດເນາະ ຍຶດໄມ້ຊາວບ້ານ. ເວລາຊາວບ້ານເຂົາໄປຕັດເນາະ ເຂົາແກ່ລົງມາຫຍັງເຫັນກໍຍຶດເອົາຂອງເຂົານະ ແລ້ວກະຍຶດກໍບໍ່ແມ່ນວ່າຊິເອົາເຂົ້າໄປໃນ ຂາຍແລ້ວເອົາເຂົ້າໄປໃນລັດດອກ ຫຼືເອົາເຂົ້າໄປກອງໂຕນດອກ ສ່ວນໜຶ່ງກໍເອົາເຂົ້າໄປໃນລັດເນາະ ສ່ວນໜຶ່ງກໍຂາຍ ແລ້ວກໍບີແບ່ງກິນກັນເອງຫັ້ນນະ ແບ່ງກິນກັນເອງ ມາປັນກັນເອງ ກໍຄືຄໍຣັບຊັນຫັ້ນແຫຼະ ເອົາງ່າຍໆເນາະ ໂກງກິນບ້ານເມືອງຫັ້ນແຫຼະ. ກໍເຮັດຂີ້ລັກຂີ້ຫຍັງເນາະ ທີ່ເຈັບແສບໄປກວ່ານັ້ນຄືຊາວບ້ານເນາະ ຄອບຄົວທີ່ວ່າເຂົາທຸກຍາກຂາດເຂີນຫັ້ນນະ ເຂົາໄປຫາຕັດໄມ້ເນາະ ຂຶ້ນຫີນປີນພູ ສ່ຽງເປັນສ່ຽງຕາຍ ນອນວັນຊັນຂາ ອົດຢາກເນາະ ດ້ວຍຄວາມທຸກທໍລະມານ ແຂ່ງແດດແຂ່ງຝົນ ເຂົາຂົນໄມ້ລົງມານະ ລັກລີ້ຂົນລົງມາໃນເວລາກາງຄືນນະ ເພິ່ນກໍຕິດຕາມສືບຈົນໄປຈັບເຂົາ ຈົນໄປຍຶດເອົາໄມ້ເຂົາຫັ້ນນະ ຂູ່ເຂັນເອົາກົດໝາຍມາເປັນເຄື່ອງມືຫັ້ນແຫຼະ ກໍຍຶດໄມ້ເຂົາ ໄດ້ເງິນມາກໍໄປດື່ມເຫຼົ້າດື່ມເບຍ ໄປເສບສັນດ້ວຍຄວາມມ່ວນຊື່ນເພິ່ນຫັ້ນແຫຼະ. ຈົນເວນກຳນະເນາະ ຫຼືວ່າຄຳສາບແຊ່ງຂອງຊາວບ້ານ ເຂົາສາບແຊ່ງໄປເນາະ ເຂົາຫາມາດ້ວຍຄວາມທຸກຍາກລຳບາກຫັ້ນນະ ເຈົ້າເຮັດແບບນັ້ນເນາະ ມັນກໍບໍ່ຖືກບໍ່ຕ້ອງ. ແມ່ນຢູ່ດອກວ່າໄມ້ເປັນໄມ້ຫວງຫ້າມບໍ ເປັນໄມ້ທີ່ວ່າຜິດກົດໝາຍ ແຕ່ວ່າເນາະ ແລ້ວເປັນຫຍັງເຈົ້າຍຶດມາແລ້ວ ເຈົ້າຈຶ່ງບໍ່ເອົາໄປເຂົ້າພັກເຂົ້າລັດນະ ເຮັດມັນຖືກຕ້ອງຕາມລະບຽບກົດໝາຍ? ອັນນີ້ເຈົ້າສວຍໃຊ້ໜ້າທີ່ ສວຍໃຊ້ໂອກາດ ເອົາໄປກິນເອງຫັ້ນນະ ສ່ວນມັນບໍ່ຖືກບໍ່ຕ້ອງເນາະ. ແລ້ວບັດນີ້ເພິ່ນຫັ້ນ ເມຍເພິ່ນຖືພາຄືກັນເນາະ ເມຍເພິ່ນຖືພາ ແລ້ວກະປາກົດວ່າທ້ອງລູກແຝດເນາະ ເປັນແຝດຊາຍ ທ້ອງແຝດຊາຍ. ບັດນີ້ເມຍເພິ່ນກໍເກີດມາ ລູກເຕົ້າກໍປົກກະຕິນີ້ແຫຼະ ເດັກນ້ອຍຄົບ 32 ແຂງແຮງເນາະ ກໍຄືລູກຄົນມີເງິນນັ້ນແຫຼະ. ບັດນີ້ລູກເພິ່ນອາຍຸໄດ້ປະມານ 4-5 ປີນີ້ແຫຼະ ບໍ່ແມ່ນແລ້ວເວີຍ 4-5 ປີ ປະມານປີປາຍ ຫຼື 2 ປີນີ້ແຫຼະ. ເດັກນ້ອຍຫາກະຮຽນຍ່າງຮຽນໄປຫັ້ນນະ ກຳລັງຈື່ພໍ່ຈື່ແມ່ ພໍ່ແມ່ໄປໃສກຳລັງຍ່າງນຳຫັ້ນນະ. ແລ້ວມີມື້ໜຶ່ງເນາະ ຜູ້ເປັນພໍ່ນະ ກຳລັງຊິໄປການ ຊ່ວງເວລາຕອນເຊົ້ານີ້ແຫຼະ ເປັນເວລາທີ່ວ່າເລັ່ງລີບເນາະ ປະມານ 8 ໂມງ 9 ໂມງນີ້ແຫຼະ. ເມຍກະໄປ ບບວ່າກຳລັງເຮັດວຽກຫຍັງຈັກຢ່າງແຫຼະ ເຮັດວຽກເຮືອນວຽກບ້ານຫັ້ນແຫຼະ ກະປະລູກຫຼິ້ນເນາະຢູ່ໃນເຮືອນ. ພໍ່ກະຟ້າວໄປການເນາະ ກະຈັບກະແຈລົດ ລົດວີໂກ້ນີ້ແຫຼະ ຂຶ້ນລົດສະຕາດ ຖອຍລົດຊິໄປການນັ້ນແຫຼະ ຖອຍອອກຈາກບ້ານ ອອກຈາກເຮືອນນັ້ນແຫຼະ ຖອຍມາ ພັດບໍ່ເຫັນອີກວ່າລູກຊາຍຜູ້ໜຶ່ງນະ ໜຶ່ງໃນຝາແຝດ ມີຜູ້ໜຶ່ງຍ່າງນຳພໍ່ນະ. ມັນຈື່ພໍ່ເນາະ ພໍ່ຊິໄປໃສມັນກໍຍ່າງນຳນະ ເດັກນ້ອຍກຳລັງຍ່າງນຳມາ ເພິ່ນບໍ່ເຫັນ ກະຖອຍຫຼັງລົດນະ ຖອຍອອກມາກະທັບ ຢຽບລູກຕົວເອງນະ ທັບຮ່າງລູກຕົວເອງ ຕາຍຄາທີ່ເລີຍ ລູກເພິ່ນຕາຍຄາທີ່ ລູກຝາແຝດນະ ຕາຍ. ເມື່ອເພິ່ນລົງມາເບິ່ງເຫັນສະພາບເນາະ ກໍ ໂອ້ ເນາະ ຜູ້ເປັນພໍ່ເປັນແມ່ນະ ແບບແທບຊັອກເລີຍລະຄອບຄົວ. ລູກຕາຍກໍ ສ່ຳພໍ່ແມ່ກໍຕາຍທັງເປັນຄືກັນແຫຼະ. ແລ້ວບາດນີ້ອາຍຸນບໍ່ແນ່ໃຈວ່າຈັກເພິ່ນໄດ້ຖືກຄຸກບໍ່ ຫຼືວ່າຈັກເຂົາໄປໄກ່ເກ່ຍກັນແນວໃດບໍ່ ມັນເປັນອຸບັດຕິເຫດ ແລ້ວເຂົາກໍມີເງິນມີຄຳແດ່ ເສັ້ນສາຍໃຫຍ່ຕິບໍ ຫຼືວ່າບໍ່ໄດ້ຖືກຄຸກຖືກຂອກອີ່ຫຍັງນະ ບໍ່ໄດ້ຖືກຄຸກຖືກຕະລາງ. ບາດນີ້ລູກເພິ່ນກະຜູ້ໜຶ່ງລອດເນາະ ຜູ້ໜຶ່ງຕາຍ. ລູກຫັ້ນສອງຄົນ ລູກຫັ້ນ ມາພໍດີມີ ເພິ່ນຫັ້ນຢູ່ເຮືອນນັ້ນບໍ່ໄດ້ນະ ແບບວ່າເພິ່ນຊິມ້າງເຮືອນຫຼັງນັ້ນເນາະ ແບບວ່າດ້ວຍຄວາມທີ່ວ່າຄິດຮອດຄິດເຖິງລູກ ແລ້ວແບບພາບມັນຍັງບາດຕານະ ຢູ່ເຮືອນຫຼັງນັ້ນບໍ່ໄດ້ແລ້ວ ຊິໄປຢູ່ບ່ອນອື່ນ. ແຕ່ວ່າເພິ່ນມ້າງເຮືອນຫຼັງນັ້ນ ເພິ່ນຊິເຮັດເປັນຮ້ານ ເປັນຮ້ານຂາຍ ໂອ້ຍ ຍຸນບອກດີກວ່າເນາະ ເປັນຮ້ານຂາຍເຄື່ອງນີ້ແຫຼະ. ຖ້າຍຸນບອກໄປວ່າຂາຍອີ່ຫຍັງນີ້ ເຂົາຊິຮູ້ແລ້ວເນາະ ເປັນຮ້ານຂາຍເຄື່ອງນີ້ແຫຼະ. ແລ້ວພໍດີມີແມ່ຊີເດ້ ແຕ່ກີ້ນີ້ມີແມ່ຊີ ແບບວ່າ ຈັກລາວມາແຕ່ໃສດອກ ລາວຍ່າງແບບຖືເຄື່ອງຖືຂອງ ພາຍກະຖົງນີ້ແຫຼະ ໃສ່ຂາວຫົ່ມຂາວນີ້ແຫຼະ. ລາວຍ່າງຄ້າຍໆຄືວ່າຍ່າງແບບຍ່າງທຸດົງ ຍ່າງຫຍັງຫັ້ນແຫຼະ ເຮົາຊິເຫັນຄູບາອາຈານເພິ່ນຍ່າງເນາະ ໄປປະຕິບັດຫຍັງ ອາຍຸນກໍບໍ່ຮູ້ເນາະ. ລາວຍ່າງຜ່ານໜ້າບ້ານນັ້ນໄປ ບັງເອີນວ່າ ພໍດີລາວຢຸດຢູ່ໜ້າບ້ານ ແລ້ວລາວກໍທ້ວງ ລາວທ້ວງ ຕອນນັ້ນມັນກຳລັງມີຊ່າງ ເຂົາກຳລັງແບບກໍ່ສ້າງ ຊິເຮັດເປັນຮ້ານຂາຍເຄື່ອງແຫຼະ ເຮືອນເຂົາກຳລັງມ້າງ ມ້າງເຮືອນຂອງເພິ່ນນີ້ແຫຼະ. ພໍດີແມ່ຂາວຄົນນັ້ນ ແມ່ຊີນັ້ນທ້ວງວ່າ ເຮືອນຫຼັງນີ້ນີ້ຢູ່ບໍ່ໄດ້ເດີ ເພິ່ນວ່າ ເຮັດເປັນເຮືອນກໍບໍ່ໄດ້ ເຮັດເປັນຮ້ານກໍບໍ່ໄດ້ ເພາະວ່າມີຜີຫຼາຍຂະໜາດ ລາວວ່າ ແລ້ວກໍມີຜີເດັກນ້ອຍທີ່ວ່າອາຄາດແຄ້ນຫຍັງນະ ແບບຢູ່ກໍບໍ່ມີຄວາມສຸກ ໃຜກໍຢູ່ບໍ່ໄດ້ດອກ. ແມ່ຂາວຕົວນັ້ນທ້ວງ ທັງໆທີ່ວ່າລາວກໍບໍ່ຮູ້ວ່າເຫດການເຄີຍແບບມີລົດຖອຍມາຢຽບລູກຕົວເອງຕາຍນະ ເພາະວ່າເລື່ອງນີ້ເພິ່ນປິດໄວ້ເດ້ ເພິ່ນບໍ່ຢາກໃຫ້ມັນດັງອີ່ຫຍັງຫັ້ນນະ ມີແຕ່ຄົນໃນພື້ນທີ່ເອງຮູ້. ແມ່ຂາວມາທ້ວງລາວວ່າ ແບບຜີຫຼາຍນະ ຢູ່ຫຼັງນັ້ນຢູ່ບໍ່ໄດ້ດອກ ເພິ່ນວ່າ ຜີນີ້ແບບມັນນຳມາ ນຳໄມ້ນຳຫຍັງ ຄືໄມ້ເນາະ ໄມ້ດູ່ ໄມ້ປະດົງ ໄມ້ກັນຍຸງຫຍັງ ເພິ່ນກໍເອົາມາເຮັດເສົາເຮືອນ ເອົາມາເອ້ມາຫຍັງນະ ຄວາມໝາຍເຮັດເປັນແຜ່ນລຽບ ເປັນເພດານ ເພິ່ນເອົາມາຕີເຮືອນເພິ່ນ ຄືແບບເຮືອນງາມແຫຼະ ແຕ່ວ່າເພິ່ນມ້າງອອກເບິດ. ແລ້ວແມ່ຂາວເຂົາກໍມາທ້ວງລາວ ມີຜີຫຼາຍມານຳໄມ້ນະ ຜີຫຼາຍ ຜີແບບວ່າມີຜີເຂົາສັ່ງມານະ ຜີສັ່ງມາກໍຄືຜີແບບໃສ່ເຄື່ອງໃສ່ຂອງມານະ ມັນລໍຖ້າ ແຕ່ວ່າດວງພວກເພິ່ນດຣອບຊື່ໆ ຖ້າເກີດວ່າຄອບຄົວເພິ່ນດວງຕົກມື້ໃດ ຜີນະມັນພ້ອມຊິເຂົ້າມາອາລະວາດ ຫຼືວ່າມາເຮັດໃຫ້ພວກເພິ່ນຈິບຫາຍວາຍວອດນະໃນຄອບຄົວ. ສຸດທ້າຍກະນີ້ແຫຼະເນາະ ບາງເທື່ອມັນອາດຈະບັງຫູບັງຕາກໍເປັນໄປໄດ້ເນາະ ແລ້ວເຮັດໃຫ້ເພິ່ນບໍ່ເຫັນລູກເພິ່ນຫັ້ນນະ ແລ້ວກໍເປັນຊ່ວງເວລາທີ່ວ່າເລັ່ງລີບເນາະ ຫັ້ນແຫຼະທຸກຄົນ. ອັນນີ້ກໍຄືເລື່ອງບາບກຳເນາະ ທີ່ອາຍຸນເອົາມາເລົ່າ. ຖ້າເກີດວ່າອາຍຸນເວົ້າຜິດພາດບ່ອນໃດກໍຂໍໂທດຂໍອະໄພເດີທຸກຄົນເນາະ ບໍ່ໄດ້ມີເຈດຕະນາຊິໄປໂຈມຕີ ຫຼືວ່າໃສ່ຮ້າຍປ້າຍສີໃຜເດີ. ຢາກມາເລົ່າເລື່ອງບາບກຳໃຫ້ທຸກຄົນໄດ້ຟັງນຳກັນເນາະ ເພື່ອໃຫ້ທຸກຄົນແບບເກງກົວຕໍ່ບາບຕໍ່ກຳແຫຼະເນາະ. ອັນໃດທີ່ເຮົາໄດ້ມາ ຫຼືວ່າເຮັດມາບໍ່ຊື່ບໍ່ສັດກໍຫັ້ນແຫຼະ ຈຸດຈົບເນາະທຸກຄົນເນາະ. ຜູ້ໃດທີ່ເບິ່ງມາຮອດວິນາທີນີ້ກໍຂໍຂອບໃຈຫຼາຍໆເດີ. ເຈີກັນໃນຄລິບຕໍ່ໄປທຸກຄົນ. ບາຍບາຍ.